ງານສະເຫຼີມສະຫຼອງອາລາມເພື່ອສົ່ງທ້າຍປີເກົ່າ ພ.ສ. 2567 ແລະ ຕ້ອນຮັບປີໃໝ່ ພ.ສ. 2568 ໂດຍອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງເລກທີ 68/ສພສ ລົງວັນທີ 14 ທັນວາ 2015 ໃນລະຫວ່າງວັນທີ 18 ຫາວັນທີ 19 ເມສາ 2025 ທີ່ຜ່ານມານີ້ ໄດ້ຈັດພິທີສະເຫຼີມສະຫຼອງອາລາມ ແລະ ສົມໂພດພະພຸດທະຮູບ ທີ່ວັດບ້ານກຸມເກືອຍ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ພົມມີ ອິນມະສອນ ຮອງເລຂາຄະນະບໍລິຫານງານພັກເມືອງ, ປະທານກວດກາພັກລັດເມືອງຂວາ, ສະຫາຍພັນໂທ ສຽງສົມຈີນ ດວງບຸນຕາ ເລຂາຄະນະພັກຮາກຖານ, ຫົວໜ້າການເມືອງໂຮງໝໍຖານແຂວງຜົ້ງສາລີ, ມີພະອາຈານ ບົວຄຳ ໄຊຍະວົງ, ພະອາຈານ ບຸນລີ ແລະ ພະສົງສາມະເນນທີ່ມາຈາກພາຍໃນ ແລະ ຕ່າງແຂວງ, ຕະຫຼອດຮອດອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນ, ເຈົ້າສັດທາ ແລະ ຊາວພຸດທະສາສະນິກະຊົນ, ລູກຫຼານຊາວບ້ານທີ່ຍັ່ງຢາຍຍົກຍ້າຍຈາກບ້ານເດີມ ປະກອບສ່ວນປະຕິບັດໜ້າທີ່ຕ່າງເມືອງຕ່າງແຂວງ ເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີໄດ້ເຕົ້າໂຮມເຈົ້າສັດທາ ແລະ ອອກຕົນຍາດໂຍມ ແລະ ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງເມືອງຂວາ ສະບັບເລກທີ 137/ມຄ ລົງວັນທີ 3 ເມສາ 2025 ວ່າດ້ວຍການອະນຸມັດໃຫ້ບ້ານກຸມເກືອຍສະເຫຼີມສະຫຼອງອາລາມຫຼັງໃໝ່. ຈາກນັ້ນ, ສະຫາຍພັນໂທ ສຽງສົມຈີນ ດວງບຸນຕາ ເລຂາຄະນະພັກຮາກຖານ, ຫົວໜ້າການເມືອງໂຮງໝໍຖານແຂວງຜົ້ງສາລີ ໄດ້ເລົ່າປະຫວັດຄວາມເປັນມາຂອງບ້ານກຸມເກືອຍ, ເຊິ່ງບ້ານດັ່ງກ່າວແມ່ນມີອາຍຸປະມານ 150 ກວ່າປີ, ມີ 56 ຄອບຄົວ, ມີ 49 ຫຼັງຄາເຮືອນ, ມີພົນລະເມືອງທັງໝົດ 258 ສະຫາຍ, ຍິງ 131 ສະຫາຍ, ມີຄະນະພັກບ້ານສາມສະຫາຍ, ຍິງໜຶ່ງສະຫາຍ, ມີສະມາຊິກພັກສົມບູນ 17 ສະຫາຍ, ສຳຮອງສອງສະຫາຍ, ມີສະມາຊິກສະຫະພັນແມ່ຍິງ 31 ສະຫາຍ, ສະມາຊິກຊາວໜຸ່ມ 17 ສະຫາຍ. ໃນໄລຍະຜ່ານມາ, ຄະນະພັກບ້ານໄດ້ຊີ້ນຳນຳພາພໍ່ແມ່ປະຊາຊົນພາຍໃນບ້ານ ໃຫ້ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ພ້ອມກັນສ້າງສາພັດທະນາບ້ານໃຫ້ມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ມີຄວາມສະອາດຈົບງາມ. ບ້ານກຸມເກືອຍເປັນບ້ານສາທາລະນະສຸກທີ່ໄດ້ຮັບໃບຢັ້ງຢືນເປັນບ້ານສາມປອດ ຄື ປອດໄພ, ປອດໃສ, ປອດຄະດີ. ປະກາດເປັນບ້ານປ້ອງກັນຄວາມສະຫງົບ ແລະ ເປັນບ້ານສາມັກຄີປອງດອງ. ພໍ່ແມ່ປະຊາຊົນໄດ້ພ້ອມກັນສ້າງສາພັດທະນາບ້ານ ແລະ ຄອບຄົວໃຫ້ມີຢູ່ມີກິນທຸກໆປີ ດ້ວຍການປູກຝັງລ້ຽງສັດ ເປັນຕົ້ນແມ່ນການປູກໝາກແໜ່ງ, ປູກຂ່າ, ປູກແຄມ, ປູກກາເຟ, ລ້ຽງສັດໃຫຍ່, ສັດນ້ອຍ ແລະ ສັດປີກ, ສາມາດສ້າງລາຍຮັບໄດ້ 8 ເຖິງ 9 ລ້ານກີບຕໍ່ຄົນຕໍ່ປີ. ຍ້ອນຄວາມດຸໝັ່ນຫ້າວຫັນ ຈຶ່ງເຮັດໃຫ້ແຕ່ລະຄອບຄົວຫຼຸດພົ້ນຄວາມທຸກຍາກເທື່ອລະກ້າວ. ນອກນັ້ນຍັງໄດ້ສົ່ງລູກຫຼານໄປຮ່ຳຮຽນທັງພາຍໃນ ແລະ ຕ່າງປະເທດ. ມາຮອດປັດຈຸບັນນີ້ ມີພະນັກງານສັງກັດລັດ 94 ສະຫາຍ. ອາລາມທີ່ໄດ້ຈັດພິທີສະເຫຼີມສະຫຼອງຄັ້ງນີ້ ໄດ້ເລີ່ມກໍ່ສ້າງແຕ່ວັນທີ 17 ເດືອນທັນວາ ປີ 2020 ໂດຍແມ່ນທຶນພໍ່ແມ່ປະຊາຊົນບ້ານກຸມເກືອຍ 714,291,000 ກີບ, ທຶນລູກຫຼານອຸປະຖຳ 50,600,000 ກີບ, ທຶນແຜ່ສົມທົບບໍລິສັດຫ້າງຮ້ານ ແລະ ສັງຄົມ 175,704,000 ກີບ, ທຶນວັດ 20 ລ້ານກີບ, ລວມທຶນການກໍ່ສ້າງທັງໝົດ 923,011,000 ກີບ. ແຮງງານການກໍ່ສ້າງຂອງບ້ານກຸມເກືອຍ ແລະ ບ້ານອ້ອມຂ້າງ 3,857 ແຮງງານ. ໃນພິທີທີ່ມີຄວາມໝາຍສຳຄັນ, ທ່ານ ພົມມີ ອິນມະສອນ ຮອງເລຂາຄະນະບໍລິຫານງານພັກເມືອງ, ປະທານກວດກາພັກລັດເມືອງຂວາ ມີຄຳເຫັນຕໍ່ພິທີ. ກ່ອນອື່ນ, ທ່ານໄດ້ສະແດງຄວາມຊົມເຊີຍຕໍ່ພໍ່ແມ່ປະຊາຊົນທຸກຊັ້ນຄົນໃນບ້ານ ໄດ້ພ້ອມພຽງຮຽງໜ້າກັນກໍ່ສ້າງອາລາມຄັ້ງນີ້ສຳເລັດຕາມຄາດໝາຍ ແລະ ຈັດໃຫ້ມີພິທີສະເຫຼີມສະຫຼອງຢ່າງຄຶກຄື້ນມ່ວນຊື່ນ, ຖືກຕ້ອງຕາມພິທີການທາງພຸດທະສາສະໜາ ແລະ ຍັງໄດ້ສະແດງຄວາມຍ້ອງຍໍຊົມເຊີຍບັນດາເຈົ້າສັດທາ, ອົງການຈັດຕັ້ງບ້ານ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ທີ່ໄດ້ສະຫຼະເວລາອັນມີຄຸນຄ່າມາຮ່ວມງານສະເຫຼີມສະຫຼອງອາລາມ ວັດບ້ານກຸງເກືອຍ ເມືອງຂວາ ແຂວງຜົ້ງສາລີ ໃນຄັ້ງນີ້. ທ່າມກາງເສດຖະກິດພົບຄວາມຫຍຸ້ງຍາກ ເປັນຕົ້ນແມ່ນ ລາຄາສິນຄ້ານັບມື້ເພີ່ມຂຶ້ນ, ໄພເງິນເຟີ້ ແລະ ໄພພິບັດທາງທຳມະຊາດ, ເຊິ່ງກໍ່ໃຫ້ເກີດມີຂໍ້ຫຍຸ້ງຍາກຫຼາຍດ້ານ. ແຕ່ກໍຍ້ອນຄວາມສາມັກຄີເປັນໜຶ່ງດຽວ, ເປັນປຶກແຜ່ນຂອງຊາວບ້ານ ໄດ້ສຸມຈິດສຸມໃຈ ກໍ່ສ້າງອາລາມວັດບ້ານກຸງເກືອຍ. ທັງນີ້ກໍເພື່ອປະຕິບັດແຜນພັດທະນາເສດຖະກິດສັງຄົມ ກໍຄືການຊີ້ນຳນຳພາຂອງເມືອງ, ບ້ານ ແລະ ເຈົ້າສັດທາວັດ, ເປັນການສຶກສາຮຽນຮູ້ທາງດ້ານວັດທະນະທຳ, ຮີດຄອງປະເພນີ ຫຼື ທີ່ເອີ້ນກັນວ່າ ຮີດ 12 ຄອງ 14 ແລະ ເປັນບ່ອນເຕົ້າໂຮມຄວາມສາມັກຄີ ຫຼື ເປັນບ່ອນເພິ່ງທາງຈິດໃຈ, ທຳບຸນກຸສົນຂອງຊາວພຸດທັງຫຼາຍ ກໍຄືຊາວບ້ານກຸງເກືອຍ. ໃນນີ້ ຮອດເວລາ 20 ໂມງ 00 ນາທີ ຍັງໄດ້ມີພິທີສູດມົນ ຟັງທຳຕາມຮີດຄອງປະເພນີ, ຈູດບັ້ງໄຟດອກ ແລະ ຍັງໄດ້ຮັບຊົມສະແດງສິລະປະວັນນະຄະດີຂອງນ້ອງນ້ອຍນັກຮຽນ ແລະ ໜ່ວຍສະຫະພັນແມ່ຍິງບ້ານກຸງເກືອຍຕື່ມອີກ, ພ້ອມທັງຈູດທູບທຽນບູຊາພະລັດຕະນະໄຕ, ນຳພາໄຫວ້ພະຮັບສິນ, ສູດປະລິຕະມຸງຄຸນ, ບວດຈົວໜຶ່ງອົງ ແລະ ບວດຊີພາມ. ເລີ່ມເຂົ້າພິທີສົມໂພດພະພຸດທະຮູບ ຮອດເວລາ 24 ໂມງ 30 ນາທີ. ຕອນເຊົ້າມື້ໃໝ່ຂອງວັນທີ 19 ເມສາ 2025 ເວລາ 7 ໂມງ 00 ນາທີ ຂອງວັນທີ 19 ເມສາ 2025 ໄດ້ມີການຕັກບາດຢາດນ້ຳ, ຍົກຍອດສໍຟ້າ ແລະ ພະລັດຕະນະໄຕ, ນຳພາໄຫວ້ພະຮັບສິນ. ຮອດເວລາ 10 ໂມງ 30 ນາທີ ຍັງໄດ້ຊົງຜາສາດ ແລະ ຖວາຍສັງຄະທານ ເປັນຂະບວນການຄຶກຄື້ນມ່ວນຊື່ນຕາມປະເພນີຂອງລາວ ທີ່ໄດ້ສືບທອດກັນມາແຕ່ບູຮານນະການ.